ໃນຄລິບນີ້ ເຮົາທຸກຄົນຈະມາຝຶກໃນການໄລ່ໂນດ ແລະກໍການຕັດລົມ. ຄລິບນີ້ເປັນຄລິບທີ່ສຳຄັນຫຼາຍ. ຫຼັງຈາກທີ່ພວກເຮົາທຸກຄົນໄດ້ຮູ້ຈັກການວາງນິ້ວມືແລ້ວ, ເຮົາຈະມາຮູ້ຈັກການໄລ່ລົມ ແລະກະການຕັດລົມຂອງການເປົ່າ. ຄືທີ່ທຸກຄົນເຮົາຮູ້ແລ້ວວ່າ ແຄນມີທັງໝົດຢູ່ເຈັດສຽງ, ນັ້ນກໍຄື ໂດ ເລ ມີ ຟາ ຊອນ ລາ ທີ. ໃນເຈັດສຽງນີ້ ທຸກຄົນຕ້ອງຝຶກ ແລະກໍທ່ອງໃຫ້ຈົນຂຶ້ນໃຈ, ເພາະວ່າຈະເປັນພື້ນຖານສຳຄັນໃນການເປົ່າແຄນຂອງທຸກຄົນ. ຫຼັງຈາກທີ່ເຮົາຝຶກ, ເຮົາຄວນຈະຝຶກຊ້າໆໄປກ່ອນ ໂດ ເລ ມີ ຟາ ຊອນ ລາ ທີ. ຫຼັງຈາກເຮົາຄ່ອງແລ້ວ ໂດ ເລ ມີ ຟາ ຊອນ ລາ ທີ, ເຮົາໃຫ້ສຽງໄວຂຶ້ນ, ໄວຂຶ້ນ. ຫຼັງຈາກເຮົາຝຶກຈົນຄ່ອງແລ້ວ, ຂໍໃຫ້ຝຶກເລົ່າກັບມາຄືນ ໂດ ທີ ລາ ຊອນ ມີ ເລ ໂດ, ໂດ ທີ ລາ ຊອນ ມີ ເລ ໂດ. ນັ້ນກໍເຮົາເລົ່າກັບຄືນ. ຫຼັງຈາກເຮົາເລົ່າຈົນມີຄວາມຊຳນານແລ້ວ, ເຮົາຈະມາເອົາສຽງເຫຼົ່ານີ້ມາເຂົ້າໃນຄວາມແຄນ. ເຮົາຈະມາເອົາເຈັດສຽງນີ້ເຂົ້າມາໃນຄວາມແຄນ ຄູ່ເຈັດສຽງ ໂດ ເລ ມີ ຟາ ຊອນ ລາ ທີ ໂດ. ໂດ ເລ ມີ ຟາ ຊອນ ລາ ທີ ໂດ. ຊ້ອມໄວຂຶ້ນເນາະ. ເຮົາຕ້ອງຊ້ອມເລື້ອຍໆເນາະ ໂດ ເລ ມີ ຟາ ຊອນ ລາ ທີ ໂດ. ຫຼັງຈາກທີ່ເຮົາຊ້ອມ ໂດ ເລ ມີ ຟາ ຊອນ ລາ ທີ ໂດ ສຳເລັດແລ້ວ, ເຮົາຕ້ອງມາເລົ່າກັບຄືນ ໂດ ທີ ລາ ຊອນ ຟາ ມີ ເລ ໂດ. ການຕັດລົມກໍເປັນພາກສ່ວນໜຶ່ງທີ່ສຳຄັນຫຼາຍໃນການຝຶກແຄນ, ເພາະວ່າການຕັດລົມມັນຈະເຮັດໃຫ້ສຽງໂນດເຮົາອອກມາຈະແຈ້ງຍິ່ງຂຶ້ນ. ຢ່າງເຊັ່ນວ່າການເປົ່າແຄນ, ເຮົາເປົ່າອອກກໍມີສຽງ, ດູດເຂົ້າກໍມີສຽງແຄນ. ນັ້ນໝາຍຄວາມວ່າເຮົາໃນຜູ້ຝຶກ ເຮົາສາມາດເປົ່າ ແລະ ດູດໂດຍຜ່ານທາງປາກ. ນັ້ນກໍຄື ຖ້າເປັນໄປໄດ້ໃຫ້ເຮົາຫຼຸດການຫາຍໃຈທາງດັງ, ເພາະວ່າເວລາທີ່ເຮົາຫາຍໃຈທາງດັງເຮັດໃຫ້ເຮົາເມື່ອຍ. ແນະນຳໃຫ້ຫາຍໃຈທາງດຽວ, ເຊິ່ງຫາຍໃຈເຂົ້າ ສົ່ງລົມມາຈາກທ້ອງຂຶ້ນມາປອດ, ມາຄໍ ແລ້ວອອກມາແກ້ມນີ້ເນາະ. ແຕ່ຄັນຫາກເຮົາເອົາອອກແຕ່ແກ້ມ, ເຮົາຈະເຮັດໃຫ້ເຮົາເຈັບແກ້ມ, ເຮັດວ່າໃຫ້ການເມື່ອຍຂອງເຮົາຈະຫຼາຍຂຶ້ນ. ເຮົາຕ້ອງສົ່ງລົມມາຈາກການທ້ອງພີ້. ນັ້ນກໍຄືຄ້າຍໆກັບຫຼັກການດຽວຂອງການຮ້ອງເພງ, ບໍ່ຄວນໃຊ້ກະພຸ້ງແກ້ມໃນການອອກສຽງ. ເຮົາຄວນສົ່ງຂຶ້ນມາເພື່ອໃຫ້ສຽງຊັດເຈນ. ອີກທິບໜຶ່ງທີ່ເຮັດໃຫ້ການຕັດລົມຂອງເຮົາຊັດເຈນ, ນັ້ນກໍຄືການໃຊ້ສຽງເວລາດູດເຂົ້າ ຕູ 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 ແລະ ຫາຍໃຈອອກ ລູ ລູ ລູ. ຍົກຕົວຢ່າງໃຫ້ເບິ່ງ. ລູ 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 ໝາຍຄວາມວ່າ ລູ ລູ ເຮົາເປົ່າລົມອອກສຽງໃຫ້ອອກລູ ລູເດີ, ບໍ່ແມ່ນວ່າເວົ້າອອກສຽງລູເດ້. ຄືຄ້າຍໆກັບເຮົາດູດເຝີນັ້ນແຫຼະ. ການດູດລົມເຂົ້າ ແລະກໍການເປົ່າລົມອອກ ເປັນພື້ນຖານຫຼັກການທີ່ສຳຄັນຫຼາຍ ແລະກໍອາດຈະເວົ້າໄດ້ວ່າເປັນສຳຄັນທີ່ເກືອບທີ່ສຸດ ເພາະວ່າການທີ່ເຮົາເປົ່າແຄນໄປດົນໆແລ້ວ ຫາກວ່າເຮົາມີເທັກນິກ ແລະ ວິທີທີ່ຖືກຕ້ອງ, ເຮົາຈະເປົ່າແຄນໄດ້ດົນ ໄດ້ທົນ, ເຮັດໃຫ້ເຮົາການຝຶກຫາຍໃຈເຮົາຖືກຕ້ອງ, ໂດຍທີ່ວ່າເຮົາຈະມີການຫາຍໃຈອອກ ແລະ ຫາຍໃຈເຂົ້າ, ໂດຍຝຶກຈາກຫຼັກການໂຕນີ້. ໂດຍການຫາຍໃຈອອກ ເຮົາຈະໃຊ້ຄຳວ່າ ຕູ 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 ແລະ ຫາຍໃຈເຂົ້າ ເຮົາຈະໃຊ້ຄຳວ່າ ລູ ລູ. ຢ່າງເຊັ່ນວ່າເຮົາຈະເຮັດສຽງໃຫ້ເບິ່ງ ຕູ ຕູ ດູດເຂົ້າ ລູ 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 ລູ. ຢ່າງເຊັ່ນວ່າ ເວລາເຮົາອອກສຽງຕູ ຕູ ລູ ລູ ມັນກໍຄືກັບເຮົາການຝຶກການຕັດລົມໄປນຳເນາະ. ຈົບ. ສຳລັບຄລິບນີ້ເປັນຄລິບທີ່ສຳຄັນ ແລະ ຈຳເປັນຫຼາຍ. ຂໍໃຫ້ທຸກຄົນໄປຝຶກ ແລະ ສຳລັບຄລິບຕໍ່ໄປໃນ EP ທີ 3 ແມ່ນການອ່ານໂຕໂນ້ດ. ເຮົາຈະເປັນຝຶກໄປນຳກັນວ່າເຮົາຈະອ່ານແນວໃດ. ຫຼັງຈາກທີ່ເຮົາຮູ້ຈັກການວາງນິ້ວມື, ການໃຊ້ລົມແຄນແລ້ວ, ຕໍ່ໄປເຮົາຈະຮູ້ຈັກກ່ຽວກັບການອ່ານໂນ້ດ ເພື່ອໄປເປົ່າແຄນໃຫ້ເປັນເພງ. ຂໍຂອບໃຈສຳລັບທຸກຄົນທີ່ຕິດຕາມຮັບຊົມ.